ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມວັດປ່າວັງຊ້າງ ແລະ ມອບຖວາຍຜ້າໄຕ ແລະ ເຄື່ອງສັງຄະທານ ໃຫ້ກັບພະສົງສາມະເນນຈຳນວນຫ້າວັດຢູ່ພາຍໃນເມືອງໂພນໂຮງ, ພ້ອມທັງຝາກຝັງໃຫ້ອະນຸລັກຮັກສາ ແລະ ຕໍ່ຍອດທຳມະຊາດໃຫ້ກາຍເປັນຈຸດດຶງດູດນັກທ່ອງທ່ຽວໃນອະນາຄົດ. ໃນວັນທີ 9 ທັນວາ 2025 ຍາທ່ານ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ແລະ ສັດທາຍາດໂຍມຊາວພຸດ ໄດ້ເດີນທາງໄປຢ້ຽມຢາມວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງພະອາຈານ ຕຸງ ຈັນທະວົງ ປະທານອົງການພຸດທະສາສະໜາສຳພັນແຂວງວຽງຈັນ ພ້ອມດ້ວຍການນຳແຂວງ, ເມືອງ, ພະສົງສາມະເນນ ແລະ ນ້ອງນັກຮຽນ ຕະຫຼອດຮອດອອກຕົນຍາດໂຍມເຂົ້າຮ່ວມ. ການເດີນທາງມາຢ້ຽມຢາມຂອງຄະນະປະທານສູນກາງອົງການພຸດທະສາສະໜາສຳພັນລາວຄັ້ງນີ້ ແມ່ນເພື່ອລົງມາຕິດຕາມເບິ່ງສະຖານທີ່ວັດວາອາຮາມ, ໂດຍສະເພາະວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນແຫ່ງນີ້ ເປັນວັດໃໝ່ທີ່ຫາກໍມີພະສົງສາມະເນນມາປະຈຳຢູ່ພຽງ 1 ປີ. ແຕ່ເຖິງແມ່ນວ່າຈະເປັນວັດໃໝ່, ແຕ່ມີຮ່ອງຮອຍປະຫວັດສາດທີ່ສຳຄັນຄື ພະພຸດທະຮູບແກະສະຫຼັກໃສ່ຫີນຜາ ທີ່ມີອາຍຸນັບພັນປີ ແລະ ມີທຳມະຊາດປ່າໄມ້ສາຍນ້ຳທີ່ອຸດົມສົມບູນແກ່ການອະນຸລັກຮັກສາ ໃຫ້ກາຍເປັນສະຖານທີ່ປະຕິບັດທຳ ແລະ ເປັນບ່ອນທ່ຽວຊົມຊອກຮູ້ປະຫວັດຄວາມເປັນມາຂອງສະຖານທີ່ວັງຊ້າງແຫ່ງນີ້. ເຊິ່ງໃນໂອກາດທີ່ຍາທ່ານ ມະຫາເວດ ມະເສໄນ ໄດ້ລົງມາຢ້ຽມຢາມຄັ້ງນີ້, ເພິ່ນກໍໄດ້ເນັ້ນຢ້ຳໃຫ້ການນຳແຂວງ, ການນຳເມືອງ, ພໍ່ແມ່ປະຊາຊົນ, ໂດຍສະເພາະວັດປ່າວັງຊ້າງ ໃຫ້ພ້ອມພຽງກັນອະນຸລັກຮັກສາ ແລະ ພັດທະນາຕໍ່ຍອດທຳມະຊາດໃນເຂດນີ້ໃຫ້ກາຍເປັນບ່ອນດຶງດູດນັກທ່ອງທ່ຽວໃຫ້ໄດ້ເຂົ້າມາທ່ຽວຊົມໃນອະນາຄົດ. ມື້ນີ້ຂ້ານ້ອຍອາດຕະມາ ໃນນາມປະທານ ອພສ ສູນກາງ ແລະ ໃນນາມເຈົ້າທີ່ການວັດສີສະເກດ ພ້ອມດ້ວຍຄະນະສົງ ອອກຕົນຍາດໂຍມອຸປະຖຳວັດ ໄດ້ນຳເຄື່ອງອຸປະໂພກບໍລິໂພກຕ່າງໆ ມານ້ອມຖວາຍໃຫ້ແກ່ພະສົງຫ້າວັດ ໂດຍສະເພາະວັດປ່າວັງຊ້າງ ຖືວ່າເປັນພິເສດ. ສະຖານທີ່ນີ້ ອາດຕະມາກໍໄດ້ມາສອງເທື່ອ, ເທື່ອນີ້ເປັນເທື່ອທີສອງ ມາເຫັນແລ້ວກໍໜ້າຊື່ນໃຈ ດີໃຈ ທີ່ມີພູເຂົາ ມີປ່າໄມ້ເປັນທຳມະຊາດ ແລະ ກໍມີນ້ຳ ກໍຖືວ່າເປັນວັດທີ່ສຳຄັນ ເປັນວັດທີ່ເກົ່າແກ່. ອັນນີ້ກໍຂໍຝາກຍາທ່ານ ບຸນທະວີ ປະສິດທິສັກ ໃນນາມກຳມາທິການສານຸປະການ ໃຫ້ເພິ່ນມາສຳຫຼວດມູນຄວາມເປັນມາຕ່າງໆ ທັງຫຼາຍທັງປວງ ໃຫ້ເປັນປຶ້ມເອກະສານ ແລະ ກໍສົມທົບທັງ ອພສ ແຂວງເຮົາ ທັງເຈົ້າແຂວງເຮົາ ຫຼື ວັດທະນະທຳແຂວງ ແນວລາວສ້າງຊາດແຂວງເຮົາ ໃຫ້ໄດ້ປະຫວັດຄັກໆ. ຖາມເອົານຳຜູ້ເຖົ້າຜູ້ແກ່ທັງຫຼາຍທັງປວງ ເຖິງຈະບໍ່ຖືກ ກໍພໍໃຫ້ມັນໄດ້ເປັນເຫຼັ້ມ ສິ່ງແບບນີ້ນະ ທີ່ຈິງມີມາແຕ່ດົນແລ້ວ ພວກເຮົາກໍບໍ່ໄດ້ມາຄົ້ນຄວ້າ. ຕໍ່ໄປນີ້ ພະອາຈານສົມບູນເພິ່ນຢູ່ນີ້ ກໍເປັນພະສົງນັກພັດທະນາ ໄດ້ມາພັດທະນາແຫຼ່ງບ່ອນນີ້ໃຫ້ເປັນແຫຼ່ງສັກກາລະບູຊາ ແລ້ວກໍເປັນແຫຼ່ງທ່ອງທ່ຽວ. ອາດຕະມາໄດ້ໄປຫຼາຍປະເທດເນາະ ປະເທດຕ່າງໆ ໂດຍສະເພາະປະເທດຈີນ ປະເທດຫວຽດນາມ ເມື່ອເຂົາມີທຳມະຊາດສວຍງາມແລ້ວ ເຂົາຈະມີເສີມເຂົ້າ ເສີມປ່າ ເສີມຫຼາຍໆແນວເຂົ້າໄປ ມັນສາມາດດຶງດູດເອົາຄົນທົ່ວໂລກ ຄົນທົ່ວໂລກມາ ເຂົາເງິນມານະ ເຂົາເຈົ້າເກັ່ງຕົວນີ້ ເຂົາເຈົ້າເກັ່ງກວ່າເຮົາ. ພວກເຮົາມີທຳມະຊາດແລ້ວ ແຕ່ເຮົາບໍ່ຕໍ່ຍອດ. ບໍ່ໄດ້ເວົ້າໃຫ້ໃຜເດີ ວ່າທີ່ໄປເຫັນມາຫັ້ນນະ. ອັນເຮົາມາຕໍ່ຍອດໃຫ້ມັນງາມໆ ປະຊາຊົນຢູ່ໃກ້ຄຽງນີ້ກໍໄດ້ເງິນ ແຂວງເຮົາກໍໄດ້ເງິນ ປະເທດຊາດເຮົາກໍໄດ້ເງິນ ນີ້ນະ ໂຕນີ້ມັນອຳນວຍໃຫ້ແລ້ວ ເນາະ ອຳນວຍໃຫ້ແລ້ວ ກໍເຮັດເປັນເອກະສານເປັນປຶ້ມ ແລ້ວກໍຜູ້ມາວັດນີ້ ເຮົາກໍແຈກ ໂດຍສະເພາະພວກທີ່ໃກ້ນຳທ່ຽວຫັ້ນນະ ເອົາປະເທດໃດມາ ມາທ່ຽວ ກໍໃຫ້ເວົ້າໃຫ້ມັນລ່ຽນໄຫຼ ໂຕນີ້ນະ ຂໍຝາກ ອັນ ຂໍຝາກເປັນພິເສດ ໂຕນີ້ ບໍ່ໄດ້ເວົ້າແຕ່ບ່ອນນີ້ ເວົ້າມາຫຼາຍບ່ອນແລ້ວ ລະເວົ້ານຳມາຫຼາຍບ່ອນແລ້ວ. ຫວ່າງໜຶ່ງອາທິດທີ່ຜ່ານມາກໍໄປຈີນ ເຂົາເຈົ້າຢູ່ໃນລະດັບໂລກ ວັດເຂົາເຈົ້າເປັນແຫຼ່ງທ່ອງທ່ຽວລະດັບໂລກ. ນອກຈາກມີທຳມະຊາດ ເຂົາເສີມເຂົ້າ ທັງຕົ້ນໄມ້ ທັງດອກໄມ້ຫັ້ນນະ. ອັນນີ້ເຮົາຄືກັນ ໄດ້ບ່ອນນີ້ຖືວ່າຄັກແລ້ວເນາະ. ຂໍຊົມເຊີຍ ຂໍຊົມເຊີຍເນາະ. ກໍຂໍຝາກໃນທາງສ່ວນບຸກຄົນ ຂໍຝາກນຳເຈົ້າແຂວງເຮົາ ນຳແນວລາວສ້າງຊາດ ແຂວງ ບ້ານ ເມືອງ ພາກັນພັດທະນາໂຕນີ້ ມັນຊິເປັນໃບໜ້າໃໝ່ ໂດຍສະເພາະໃຫ້ສູນກາງ ອພສ ເຮົາ ເມື່ອເຮົາປັບປຸງດີໆແລ້ວ ເຮົາກໍໂຄສະນາ. ໃນໂອກາດທີ່ຍາທ່ານພ້ອມດ້ວຍຄະນະລົງຢ້ຽມຢາມຄັ້ງນີ້ ກໍໄດ້ມອບຖວາຍຜ້າໄຕເຄື່ອງສັງຄະທານ ໃຫ້ແກ່ພະສົງສາມະເນນຈຳນວນຫ້າວັດ ພາຍໃນເມືອງໂພນໂຮງ ແຂວງວຽງຈັນ ລວມມູນຄ່າເກືອບ 100 ລ້ານກີບ ປະກອບມີ ວັດປ່າວັງຊ້າງ, ວັດໂພນຍາງ, ວັດວັງມົນ, ວັດນາເລົາ ແລະ ວັດໂພນໂຮງ, ພ້ອມທັງຮັບຊົມການສະແດງສິລະປະຈາກນ້ອງນັກຮຽນໂຮງຮຽນໂຊກໄຊ ທີ່ເດີນທາງມາຕ້ອນຮັບຍາທ່ານໃຫຍ່ໃນຄັ້ງນີ້ດ້ວຍ.